ສະຫົວ ໃຫ້ເພິ່ນສະເອງເນາະ. ອອກກຳລັງກາຍມື ອອກກຳລັງກາຍແຂນ ຄັນບໍ່ເຮັດຫຍັງກະບໍ່ໃຊ້ການຈັກເທື່ອ ມືແຂນກະຊິບໍ່ມີແຮງ ບໍ່ມີກ້າມເນື້ອເນາະ ກະເລີຍໃຫ້ເພິ່ນໃຊ້ພະລັງມື ໃຊ້ພະລັງແຂນເອງ ຍ່ອງເອົາເນາະ ຜູ້ເຖົ້າບໍ່ຍ່ອງກະບໍ່ໄດ້ ກະຄືເດັກນ້ອຍນີ້ແຫຼະ. ມີແຮງອະ ອາບນ້ຳສະຫົວແລ້ວອະ. ມີແຮງແລ້ວ. ຮະ? ມີແຮງແລ້ວ. ດີເບິດແລ້ວຕິບາດນີ້ນະ? ດີ ມີແຮງ. ຮະ? ດີ ມີແຮງແລ້ວ. ແມ່ນຫວາ? ຈັກໜ້ອຍກິນເຂົ້າ ຕົ້ມເຂົ້າປຽກແລ້ວລະ. ປານຜູ້ສາວນ້ອຍພຸ້ນຕອນນີ້ນະ. ໃສ່ຕີນແດ່ເດີ ເຄື່ອງໄບໂອນີ້ ມັນດີຕໍ່ສຸຂະພາບ. ເປົ່າຜົມແລ້ວໃສ່ເດີ. ມີແຮງແລ້ວບາດນີ້. ມັດໃຫ້ມັນແໜ້ນໆ ມັດແລ້ວກະເກົາ ພັນແລ້ວກະຄອດ ຄອດ ຄອດບໍ່ເປັນ ມັດບໍ່ເປັນ ມັດກ່ຽວໃສ່ມືຫັ້ນແມ່ ຄອດ ຄອດແລ້ວກະກ່ຽວໃສ່ມື ແລ້ວກະເອົາຍັດໃສ່ມວຍຜົມຫັ້ນ. ແກ້ວມະນີບໍ່ຊ່າງເກົາເນາະ ແກ້ວມະນີເກົາຜົມບໍ່ເປັນເນາະ ແມ່ແກ້ວກະເລີຍວ່າໄດ້ເກົາໃຫ້. ວິທີເກົາຜົມກະມັດລວບຕຶງໃຫ້ມັນແໜ້ນເນາະ ແຕ່ວ່າທຳມະດາກະບໍ່ໃສ່ຢາງດອກ ອັນນີ້ຜູ້ເຖົ້າກະເລີຍໄດ້ໃສ່ຢາງ ກະຊິເກົາແບບນີ້ເນາະ. ເກົາຜົມເມືອງຫຼວງເຮັດຊີ້ ກ່ຽວມາຈັ່ງຊີ້ ແລ້ວໂຕນີ້ຍັດໃສ່ນີ້ນີ້ ໃສ່ນີ້ນີ້ ແລ້ວກະດຶງອອກມານີ້ນີ້ ເກົາຜົມ ດຶງອອກມານີ້ ແລ້ວກະເອົາມວຍມັນນີ້ມາເນາະ ມວຍມາແລ້ວກະມາປິ່ນໆຊີ້ ຄັນຜົມຫຼາຍແຮ່ງງາມ ແລ້ວກະເອົາມາມ້ວນຊີ້ນີ້ ເກົາຜົມ ນັ້ນນະ ນັ້ນລະ ອັນນີ້ເອົາອັນນັ້ນມາສາທາໃຫ້ອີກ ໄດ້ລະ. ເກົາຜົມແລ້ວ ລະເອົາເຂົ້າມາປ້ອນນະ ບອກວ່າສົດກິນເອງເບິ່ງດູ ເພິ່ນວ່າສົດບໍ່ໄດ້ ບໍ່ເຫັນຮຸ່ງ ບໍ່ເຫັນຖ້ວຍເຫັນບ່ວງ ສົດບໍ່ຖືກ ກະໄດ້ປ້ອນຄືເກົ່ານະ ເພິ່ນວ່າປ້ອນເອົາຫັ້ນແຫຼະ ມັນງ່າຍ ກິນກະສຳບາຍ ໃຫ້ກິນຜູ້ດຽວມັນຍາກ ເພິ່ນວ່າ. ອັນນີ້ແຫຼະເນາະ ເຖົ້າລະກະກາຍເປັນເດັກນ້ອຍ ເດັກນ້ອຍກະໄດ້ປ້ອນເຂົ້າ ຜູ້ເຖົ້າກະໄດ້ປ້ອນເຂົ້າ. ສະນັ້ນມີແມ່ຜູ້ໃດມີກະຕ້ອງດູແລໃສ່ໃຈເພິ່ນ ຄືເພິ່ນໃສ່ໃຈເຮົາຢ່າງນ້ອຍເນາະ ຢ່າງນ້ອຍເພິ່ນກະປ້ອນເຂົ້າປ້ອນນ້ຳເຮົາເດ້. ບໍ່ໄດ້ ສົດກິນ.